ສະບາຍດີ FC ທຸກຄົນເນາະ. ພວກເຮົາກັບ ຊິພາໄປໃສລະ? ພາໄປເບິ່ງຕໍ່. ຕໍ່ຢູ່ໃສ? ຢູ່ເຮືອນເຂົາເຈົ້າ. ໝັ້ນໃຈວ່າມີຢູ່ຫັ້ນແມ່ນບໍ່? ໂອ້ຍ ວ່າຮ້ອຍເລີຍ ຜູ້ເຈົ້າເພິ່ນນະ. ໂອ້ ຜູ້ເຈົ້າບໍ່ເຫັນ. ໄປ ໄປສ່ອງເບິ່ງໄປ. ເພິ່ນວ່າໝັ້ນໃຈວ່າຊັ້ນ ໝັ້ນໃຈວ່າມີຕໍ່ວ່າຊັ້ນຢູ່ຫັ້ນ. ໄປ. ໂອ້ ເຂົາເຈົ້າມາຂາຍຫຍັງວະ? ໝັ້ນໃຈວ່າມີຕໍ່ ໄປ ນຳໄປເບິ່ງ. ມີແນ່ນອນແມ່ນບໍ່? ເຂົ້າໄປໃນຫັ້ນນະ ຜູ້ເຈົ້າເພິ່ນບໍ່ເຫັນແມ່ນບໍ່? ຄັນເຫັນແລ້ວຊິເຮັດຈັ່ງໃດບັດກັບເຈົ້າຂອງເຂົາ? ໂອ້ຍ ຕໍ່ລອງເລີຍເນາະ. ຮະ? ຕໍ່ລອງ. ຕໍ່ລອງວ່າແນວໃດ? ຄົນລະເຄິ່ງ ຄົນລະເຄິ່ງເລີຍວ່າຊັ້ນ. ໂອ້ ເຈົ້າຂອງເຂົາຊິອະນຸຍາດໃຫ້ຢູ່ບໍ່? ໂອ້ຍ ບໍ່ ຖາມເຈົ້າຂອງເຂົາເຫັນຢູ່ບໍ່ຕໍ່ນະ ມື້ນີ້ຖາມກ່ອນເດີ ໄປເລີຍວ່ານີ້ເດີ. ຖາມເຈົ້າຂອງເຂົາກ່ອນ. ໄປລຸ້ນເບິ່ງວ່າມີຮັງຕໍ່ແນ່ນອນ. ຊິກ້າຖາມຢູ່ເດ້. ຖາມເບິ່ງ ເຮົາບໍ່ແມ່ນເຮົາວ່າຊິຢາກໄດ້ດອກ ແຕ່ໄປບອກເຂົາເຈົ້າວ່າມີຕໍ່ແນ່ນອນໂລດວ່ານີ້. ຖ້າວ່າມີແທ້ນະ ຢ້ານແຕ່ມັນບໍ່ມີ ຢ້ານແຕ່ມັນຕົວະ. ພາກັນເວົ້າແບບບໍ່ມີຄວາມໝັ້ນໃຈເລີຍສອງຄົນນີ້. ໄປໆໆ ຍ່າງໄປເລື້ອຍໆ ຍ່າງໄປເລື້ອຍໆ ໄປ ຍ່າງໄປ ຍ່າງໄປກ່ອນ. ໄປ ຍ່າງໄປເບິ່ງ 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 ຍ່າງໄປເບິ່ງ. ໂອ້ ຜູ້ສາວກໍມີ. ຜູ້ສາວກໍກາຍທາງ ຜູ້ສາວກໍກາຍທາງເລີຍ. ໄປໆໆ ນຳໄປເບິ່ງວ່າມີແມ່ຕໍ່ແນ່ນອນ. ໃສເຈົ້າຂອງລາວວ່າ ມີແມ່ຕໍ່ ໄປໃສລະເຈົ້າຂອງລາວນະ? ບໍ່ແມ່ນຊິຫຍັງດອກ ຈັກມາເບິ່ງຊື່ໆ ວ່າເຈົ້າຂອງເພິ່ນວ່າບໍ່ເຫັນຮັງຕໍ່ ລະຊິມາບອກເຈົ້າຂອງເພິ່ນ. ຢູ່ໃສລະ? ພຸ້ນໆ ນັ່ງຢູ່ພຸ້ນ. ພໍ່ໃຫຍ່ ເຈົ້າເຫັນຢູ່ຮັງຕໍ່ຢູ່ນີ້ນະ? ເຈົ້າເຫັນຢູ່ຮັງຕໍ່ໃນເຮືອນເຈົ້ານີ້ນະ? ຢູ່ໃສລະ? ຢູ່ໃສ? ຢູ່ໃສ? ນີ້ເດ້ ນີ້ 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 ເຮັດໄດ້ຊິບໍ່ເຫັນນັ້ນເດ້ນະ. ນີ້ນະ ໂອດໂຊດຢູ່. ທາງເຈົ້າແຮ່ງຊິແປນພໍ່ເຖົ້າ ຢູ່ທາງເຈົ້ານັ້ນ ເຫັນບໍ່? ຜູ້ ທາງໃຫຍ່ ໄປໆ ເຂົ້າໄປສ່ອງເບິ່ງ ເຂົ້າໄປສ່ອງເບິ່ງ. ບໍ່ແມ່ນຢາກໄດ້ດອກ ຢາກມາບອກເຈົ້າ. ຄັນຢາກໃຫ້ກະມາຈູດກະຄົນເຄິ່ງ. ຮະ? ຈຸເຈົ້າບໍ່ແມ່ນຊຽນຕໍ່ ເຮັດໃດຊິຮູ້ຈັກເນາະ. ໂອ້ຍ ເບິ່ງແດ່ຊຽນຕໍ່ເພິ່ນນີ້ ຫຼຽວມາແຕ່ໂຮງຮຽນພຸ້ນກະເຫັນເລີຍ. ມາເບິ່ງຮັງຕໍ່ເພິ່ນເນາະທຸກຄົນ. ເຈົ້າຂອງເພິ່ນນີ້ບໍ່ເຫັນຮັງຕໍ່ດຽວນີ້. ໃຫຍ່ເຕີບແລ້ວເດ້ນີ້ນະ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ຍ ແມ່ມັນຂ້າມເຮືອມາແຕ່ພຸ້ນ ຕົກແບບ ຕົກແບບ. ແມ່ມັນໄປບິນເອົາບິນເຂົາ ເຮົາບໍ່ຈັກ. ນຳເບິ່ງ ໂອ້ ມັນຕົກເຮືອນພໍ່ເຖົ້າອຸ້ຍນັ້ນ. ໂອ້ ຢູ່ມືດໆ ພຸ້ນທຸກຄົນເອີຍ ພຸ້ນນະ. ໂອ້ຍ ຢ່າໄປແງນຫາ ບໍ່ເຫັນດອກ ສ່ຳນີ້. ແງນກະບໍ່ເຫັນສ່ຳໜຶ່ງນະ. ໄດ້ເລີຍຢູ່ ໄດ້ເລີຍຢູ່ດອກຕໍ່ ໄປຕາມຊຽນເພິ່ນພາໄປ. ມັນບິນເຂົ້າຂ້າງນີ້ເນາະ ວັບໆ ເຂົ້າເລີຍນີ້ນະ. ບິນເຂົ້າຂ້າງເພິ່ນ. ໂອ້ຍ ຈູດເອົາໂລດ. ຈູດເອົາໂລດແລ້ວ ຢາກມາເບິ່ງຊື່ໆ ມັນຂ້ອງໃຈນະ. ຂ້ອງໃຈ ມັນຕົກ ມັນຂ້ອງໃຈວ່າ ມັນຂ້ອງໃຈວ່າມັນຕົກລົງນີ້ແລ້ວມາແມ່ນໂລດ ແລ້ວກໍເລີຍນຳມາເບິ່ງນີ້ນະ. ດຽວມັນບັງເຮີ້ຍ ມັນລອດເລີຍດິ. ເດ້ ມັນວັບເຂົ້າອີກເລີຍ. ໄປ ຈູດໂລດ. ເອົາ ກໍພໍດີໂລດເລີຍເຮີ້ຍ. ເພາະວ່າຄັນວ່າເຫັນກໍໃຫ້ເຈົ້າເລີຍນະ ຢ້ານຊຸມເຈົ້າບໍ່ຈັກວ່າມີຮັງຕໍ່ອີ່ນີ້ເລີຍ ກໍເລີຍພາກັນນຳມາບອກ. ຄັນບໍ່ເອົາມັນ ມັນກໍຮ້າງ. ເອົາ ນີ້ນັ້ນ ນັ້ນໆໆໆໆ ນັ້ນ ມັນເປັນພຸ້ມ ແນ່ ແມ່ມັນນັ້ນນະ ແມ່ມັນເຂົ້າຢູ່ນັ້ນນະ. ແມ່ມັນເຂົ້າແວບໆຢູ່ນັ້ນ. ມັນບໍ່ຢາກເຫັນ ມັນບັງງ່າໄມ້ເດ້. ມັນສູງ ຊຸມໆ ແລ້ວບໍ່ຢາກເຫັນ. ມັນຫົກເດ້ ໃບມັນຫົກເດ້ ເດ້ນະ ໝ່ອງແມ່ມັນເຂົ້າເດ້ ນີ້ເຫັນບໍ່ນະ? ຈູດແລ້ວຂຶ້ນໄປເອົາເລີຍ ມັນຍາກອັນນີ້ນະ. ຈູດແລ້ວກໍຂຶ້ນເອົາ. ມັນເຮັດນັ້ນຫ້ອຍໄຂ່. ເອີ ໄຂ່ນ້ອຍອີ່ຫຼີແລ້ວ. ໂອ້ຍ ຊ້ຳ ກວ່າພຸ້ນແລ້ວເຮີ້ຍ ກວ່າຫົວຢູ່ດອກ. ພໍ່ແມ່ນຳແມ່ ພໍ່ແມ່ແຕ່ມື້ວານນີ້ນະ ມື້ຄືນນີ້ພຸ້ນ ມັນຄາບເຫຍື່ອມາຕົກແວບ ຕົກແວບ. ໃສແຫຼະ ບ່ອນຮັງມັນນະ ນີ້ບໍ່ຕ້ອງ ບ້າ ບໍ່ເທິງນີ້ ຂຶ້ນໄປເທິງນີ້. ໃສລະ ເດ້ ມັນກໍ ມັນລອດງ່າຍ ຂີ່ລົດໄປພຸ້ນແລ້ວມັນບໍ່ຜ່ານບາດນີ້ ຕົກລົງນີ້. ເຫັນຢູ່ຫ້ວຍ ກໍເຫັນມື້ລະເຫັນຢູ່. ນີ້ ນີ້ ຫາງຕໍ່ນະທຸກຄົນ. ຊີ້ນຫາງໜຶ່ງ. ເຮັດແນວໃດຈັ່ງເຫັນ ເອົາເບິ່ງເອົາ ໃສ ນັ້ນເດ້ ນັ້ນເດ້. ເອີ ຊຸມນຳເຫັນລູກເຫັບຂະຫຼາດພໍຫຼາຍໆ ມັນບໍ່ຢາກເຫັນແຈ້ງປານໃດເດ້. ຖາມເພິ່ນຢູ່ໃດ ຖາມມັນ ເພິ່ນນັ້ນວ່າບໍ່ໄດ້ເອົາຕໍ່ມາລ້ຽງບໍ່ໃນເຮືອນ ບໍ່ໄດ້ ເພິ່ນວ່າ ໃຫ້ມັນບິນລົງໄປຜູ້ ໃຫ້ຕາມຮອດໜອງເຈົ້າແຄມຫ້ວຍຜູ້ ແມ່ມັນນີ້ນະ. ອັນນີ້ແຫຼະ ເຫັນແຖວນີ້ ເຫັນ ເຫັນແມ່ມັນແຖວນີ້. ເຫັນນາງຕໍ່ອີ່ຫຼີທຸກຄົນນີ້. ມີ 100% ເລີຍວ່າຊັ້ນ ພານເພິ່ນບອກ ຜູ້ນາຍພານຈ່ອງເພິ່ນບອກວ່າ ມີເປີເຊັນ ມີຮ້ອຍເລີຍເພິ່ນວ່າຢູ່ນີ້. ໄປ ນຳມາເບິ່ງທຸກຄົນ. ເຂົາສັ່ງໃຫ້ບັກເຕ້ຍມາເບິ່ງເດ້. ເອີ ໃຫ້ບັກເຕ້ຍມາຖາມຢູ່. ມີຮັງຕໍ່ອີ່ຫຼີເນາະທຸກຄົນ ພຸ້ນນະ. ຕໍ່ມາເຮັດໃສ່ທາງໜ້າບ້ານເຂົາເຈົ້າເນາະ. ໂອ້ ແມ່ນຢຳຂະໜາດເນາະ ນາຍພານເຮົານີ້ ແນ່ນອນ ແນ່ນອນ. ແມ່ນຢຳ ແມ່ນຢຳ ຖືວ່າຊຽນຮ້ອຍ ເພິ່ນນຳມາ ບ້ານນາໜອງຜືບໍ່ເນາະ ອັນດັບໜຶ່ງຂອງບ້ານນາໜອງຜືເນາະນີ້ ເພາະວ່າຊຽນຮ້ອຍເລີຍເພິ່ນ. ຂະໜາດມືລົ້ມ ມືລົ້ມນັ້ນນະ ມັນຜ່ານເຫຍື່ອນະ ແນມມາ ມັນຜ່ານມາ ມາຕົກແວັບ. ໝັ້ນໃຈເນາະ. ເອີ ມັນຊູລົມມາ. ຕະກີ້ວ່າຕະພ້າວລ້ຽງໄວ້ວ່າ ຄັນບໍ່ຕະພ້າວເຂົາ. ໂອ້ຍ ຖາມເຈົ້າຂອງເທີ ເທີຍັງວ່າບໍ່ໄດ້ລ້ຽງເທີ. ຖາມເຈົ້າຂອງເພິ່ນວ່າບໍ່ໄດ້ລ້ຽງ. ຄັນບໍ່ມີແລ້ວກໍ ມັນຊິມາແຕ່ໃສວະ ມັນງຶດຢູ່ ງຶດແຕ່ວ່າມັນມາຕອມທີ່ເຮືອນປີນີ້ ຕອມມັນ ກົກມັນໄມ້ມັນນະ ຕອມມາເອົາ. ເຈົ້າຂອງເພິ່ນບໍ່ຈັກເນາະ. ໃຫຍ່ໆນີ້ ເຈົ້າຂອງເພິ່ນບໍ່ຈັກ ກໍເລີຍນຳໄປເບິ່ງເນາະ. ບໍ່ ນຳໄປເບິ່ງຮັງຕໍ່ໃຫ້ລາວນີ້ ໜ້າເຮືອນລາວນັ້ນ. ໂອ້ຍ ມັນບໍ່ເຫຼືອເລີຍແຫຼະ. ແມ່ນຢຳເນາະ ນີ້ສາມແຍກເນາະ ບ້ານ ບ້ານນາໜອງຜື ນາໜອງຜືເຮົາ. ໃຕ້ນາໜອງຜືນີ້ ສາມຫຼ່ຽມທອງຄຳເນາະ ຢູ່ນີ້ເປັນສາມຫຼ່ຽມ. ຖືວ່າແມ່ນຢຳດີເນາະ ແນ່ນອນເວີຍ ຊຽນເຮົາ ຍົກໂປ້ໃຫ້ແດ່ຕິ ຊຽນລະດັບຊຽນພຸ້ນນະທຸກຄົນ. ເອົາ ຂໍຂອບອົກຂອບໃຈທີ່ມາຕິດຕາມຮັບຊົມເນາະທຸກຄົນເນາະ. ຈັ່ງໃດກະບ່າວສັກຊິຂໍຢຸດຄລິບລົງສ່ຳນີ້ສາກ່ອນເນາະທຸກຄົນເນາະ. ຈັກນາທີແລ້ວ?